ສະບາຍດີລູກຄ້າອີຊັອບປິງທຸກທ່ານເນາະ, ມາພົບກັບພວກເຮົາອີກແລ້ວ. ມື້ນີ້ເນາະ ເຮົາຈະມາແກະກ່ອງ ແລະກະຈະມານຳສະເໜີສິນຄ້າໃຫ້ໄດ້ເບິ່ງກັນ. ໂຕເຄື່ອງໂຕນີ້ເນາະ ກໍຈະເປັນເອເຊີສະປິນ 1 ໂຕນີ້ເລີຍ. ດຽວເຮົາມາເບິ່ງທາງໃນນຳກັນເລີຍເນາະ. ນີ້ເນາະ ນີ້ກໍຈະເປັນຄູ່ມື ແລະກະແຜ່ນໄດເວີຂອງຕົວເຄື່ອງເນາະ. ໂຕນີ້ກໍຊິເປັນສາຍສາກຂອງຕົວເຄື່ອງເນາະ ໂຕນີ້. ໂດຍ ສ່ວນຕົວເຄື່ອງດ້ານໃນເນາະ ສຳລັບນັກຮຽນ ນັກສຶກສາ ຫຼືວ່າໄວທີ່ກຳລັງເຮັດວຽກຢູ່ ຜູ້ໃດທີ່ຕ້ອງການຄອມໂນ້ດບຸກທີ່ພົກພາໄດ້ງ່າຍ ສະດວກສະບາຍ ເຮົາແນະນຳເປັນເຄື່ອງນີ້ເລີຍ. ນີ້ເນາະ ຕົວເຄື່ອງດ້ານໃນ ທີ່ໂນ ຫຼູຫຼາບໍ່ແມ່ນງ່າຍເລີຍ. ຕົວນີ້ຈະຖືກອອກແບບມາເປັນສີຟ້າເນາະ. ຕົວນີ້ຈະເປັນລາຍຜ້າໄໝ. ສີນີ້ເກດີເດ້ເນາະ ຕົວນີ້ເນາະ. ເຮົາມາເບິ່ງດ້ານຊ້າຍຂອງຕົວເຄື່ອງນຳກັນເລີຍ. ຕົວເຄື່ອງດ້ານຊ້າຍຂອງຕົວນີ້ເນາະ ຕົວທີໜຶ່ງກໍຈະມີພອດ HDMI ພອດ USB 3.0 ໜຶ່ງພອດ 2.0 ສອງພອດ ແລະກໍຈະມີຊ່ອງສຽບຫູຟັງ. ເຈົ້າ, ສ່ວນດ້ານຂວາຂອງຕົວເຄື່ອງເນາະ ກໍຈະມີເຄສຊິນຕັນລັອກ, ຊ່ອງສຽບສາຍສາກ ແລ້ວກະປຸ່ມປິດເປີດ, ໄຟສະແດງຜົນ, ປຸ່ມເພີ່ມລະດັບສຽງ ແລ້ວກະຊ່ອງໃສ່ແມັມເນາະ ໂຕນີ້ເນາະ. ເຈົ້າ, ສ່ວນດ້ານຫຼັງຂອງຕົວເຄື່ອງເນາະ ກໍຈະມີຮູບຮ່າງແບບນີ້ເນາະ. ໂຕນີ້ເພິ່ນກໍໄດ້ເຮັດອອກມາລະບາຍຄວາມຮ້ອນໄດ້ດີເນາະ, ລະບາຍຄວາມຮ້ອນອອກທາງດ້ານນີ້. ແບບເຮົາຫຼິ້ນຫຍັງໜັກໆ ກໍຊ່ອຍຜ່ອນຜ່ານນີ້ເນາະ. ເຈົ້າ, ຫຼັງຈາກທີ່ເຮົາໄດ້ເບິ່ງຕົວເຄື່ອງພາຍນອກກັນໄປແບບຄ່າວໆແລ້ວເນາະ, ດຽວເຮົາຈະມາເບິ່ງຕົວເຄື່ອງ ແລະ ສະເປັກທາງດ້ານພາຍໃນກັນເລີຍ. ຊຶ່ງມື້ນີ້ເນາະ ເຮົາກະໄດ້ເຊີນອ້າຍນິວ ຊຶ່ງເພິ່ນໄດ້ມາຈາກສູນເອເຊີໂດຍຕົງເລີຍເນາະ, ເພິ່ນຈະໄດ້ມາໃຫ້ລາຍລະອຽດກ່ຽວກັບຂໍ້ມູນຂອງສະປິນ 1 ເພີ່ມເຕີມໃຫ້ພວກເຮົາໄດ້ຮູ້ນຳກັນ. ເຈົ້າ, ສະບາຍດີອ້າຍນິວ. ສະບາຍດີ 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 ສະບາຍດີ. ເຈົ້າ, ມື້ນີ້ເຮົາກໍຊິມາຮູ້ຈັກກັບເອສປິນ 1 ເນາະ, ເປັນໂນ້ດບຸກທີ່ຢາກມາແນະນຳ ເປັນລຸ້ນໃໝ່ລ່າສຸດເນາະ. ເຮົາມາເລີ່ມທີ່ວິນໂດກັນເລີຍເນາະ. ຕົວນີ້ຈະມາພ້ອມລະບົບປະຕິບັດການວິນໂດ 10 64 ບິດເນາະ, ເປັນວິນໂດລາຍເຊັນ ເປັນວິນໂດຂອງແທ້ເລີຍເຈົ້າ. ເຈົ້າ, ແລ້ວອ້າຍນິວ ເຮົາໄດ້ຍິນມາວ່າເນາະ ສຳລັບເອເຊີສະປິນ 1 ຕົວນີ້ ທາງເອເຊີເພິ່ນໄດ້ອອກແບບທີ່ວ່າມັນຈະມີຈຸດພິເສດທາງດ້ານໜ້າຈໍຂຶ້ນມາເພີ່ມເຕີມແມ່ນບໍ່? ເຈົ້າ, ແມ່ນແລ້ວເນາະ. ຕົວນີ້ຈະມາພ້ອມໜ້າຈໍ 13.3 ນິ້ວເນາະ, ເປັນຟູເອັດດີກັນເລີຍເນາະ. ໂດຍປົກກະຕິທົ່ວໄປແລ້ວ ໂນ້ດບຸກທີ່ມີຂະໜາດໜ້າຈໍ 13.3 ນິ້ວນີ້ເນາະ ເຈົ້າ ຈະມີຄວາມລະອຽດພຽງແຕ່ເປັນເອັດດີທຳມະດາເທົ່ານັ້ນເນາະ. ເຈົ້າ. ແລະ ຍັງພິເສດຕື່ມຂຶ້ນໄປອີກກໍຄື ຕົວນີ້ຈະມີລະບົບເປັນໄອພີເອັສເນາະ ແລະ ຍັງທີ່ສຳຄັນອີກ ຕົວນີ້ສາມາດສຳຜັດໜ້າຈໍໄດ້ອີກເນາະ. ໂດຍ ເຈົ້າ. ຕໍ່ໄປກະຈະເປັນຂອງເລື່ອງຊີພີຢູເນາະ, ຕົວນີ້ຈະມາພ້ອມອິນເທວ ເຊເດຣອນເນາະ. ໂດຍ ແລ້ວກະຄວາມຈຸຂອງຕົວເຄື່ອງ ແຣມ 4 ກິກເນາະ ເປັນ DDR3 ຕົວນີ້ສາມາດອັບໄດ້ເຖິງ 8 ກິກກັນເລີຍເນາະ. ເຈົ້າ. ສາມາດອັບໄດ້ເພີ່ມເນາະ. ໂດຍ ແມ່ນແຫຼະ ແລະ ເປັນເລື່ອງຂອງເອັສເອັສດີເນາະ, ຕົວນີ້ ເຈົ້າ ຈະບໍ່ເປັນຮາດດິສຊາຕ້າແລ້ວເນາະ, ເພິ່ນຈະປ່ຽນມາເປັນເອັສເອັສດີ. ຄວາມຈຸມາທີ່ 128 ກິກເຈົ້າ. ໂດຍ ແມ່ນແຫຼະ. ເຈົ້າ. ສ່ວນລະບົບໄວຟາຍເດ ອ້າຍນິວ? ເຈົ້າ, ໂຕລະບົບໄວຟາຍນີ້ເນາະ ເພິ່ນກະຈະມີການປັບປ່ຽນໃໝ່ເນາະ ເພື່ອໃຫ້ທັນຍຸກທັນສະໄໝຂຶ້ນເນາະ. ປົກກະຕິແລ້ວໂນ້ດບຸກ ເພິ່ນຈະໃຫ້ໄວຟາຍມາແຕ່ເສົາດຽວເນາະ. ໂດຍ ແຕ່ໜ່ວຍນີ້ພິເສດ ຈະມີເສົາໄວຟາຍສອງເສົາເນາະ. ໂດຍ ແມ່ນແຫຼະ. ມັນຊ່ວຍໃຫ້ໃນການຈັບສັນຍານໄດ້ດີຂຶ້ນບໍ່? ແມ່ນແລ້ວເຈົ້າ ແມ່ນແລ້ວ. ໂດຍ ແມ່ນແຫຼະ. ຕໍ່ໄປກະເປັນເລື່ອງຂອງຄວາມຈຸຂອງແບັດເຕີຣີເນາະ. ແບັດເຕີຣີທີ່ໃຫ້ຄວາມຈຸມານີ້ 2,300 ມິລລີແອມເນາະ ຫຼືວ່າໃຊ້ງານໄດ້ດົນເຖິງ 9 ຊົ່ວໂມງກັນເລີຍ. ໂອ້ ໂດຍເນາະ. ເຈົ້າ. ທີ່ພິເສດໄປກວ່ານັ້ນເນາະ ຂອງການໃຊ້ງານຂອງເອສປິນເນາະ, ການໃຊ້ງານມີເຖິງສີ່ໂໝດເລີຍ. ໂໝດທີໜຶ່ງນີ້ແມ່ນເດັສທັອບໂໝດເນາະ, ໂໝດທີສອງເປັນດິສເພລໂໝດ, ໂໝດທີສາມເຕັນໂໝດ, ໂໝດທີສີ່ແທັບເລັດໂໝດ. ເຈົ້າ, ຫຼັງຈາກທີ່ວ່າເຮົາໄດ້ເຫັນຮູບຮ່າງໜ້າຕາ ແລະກະລາຍລະອຽດທີ່ອ້າຍນິວໄດ້ໃຫ້ມາແລ້ວເນາະ, ຫຼູຫຼາບໍ່ແມ່ນງ່າຍເລີຍ, ບໍ່ວ່າຈະເປັນທາງດ້ານການອອກແບບ ຫຼືວ່າສີສັນທີ່ເພິ່ນໄດ້ອອກແບບມາຂອງເອເຊີຕົວສະປິນ 1 ເຄື່ອງນີ້ເນາະ. ໂດຍ ສຸດທ້າຍນີ້ເນາະ ເຮົາກໍຕ້ອງຂໍຂອບໃຈອ້າຍນິວທີ່ວ່າໄດ້ມາໃຫ້ຄວາມຮູ້ເຮົາໃນມື້ນີ້ ແລະກະໄດ້ມາໃຫ້ລາຍລະອຽດເຮົາຫຼາຍຢ່າງເລີຍເນາະ ສຳລັບມື້ນີ້. ເຈົ້າ ຂໍຂອບໃຈ. ຂອບໃຈ ຂອບໃຈ ຂອບໃຈ. ເຈົ້າ ຫຼັງຈາກທີ່ຮູ້ລາຍລະອຽດຈາກອ້າຍນິວໄປແລ້ວເນາະ ລູກຄ້າທຸກຄົນຄືຊິຢາກຮູ້ແລ້ວວ່າລາຄາເທື່ອນີ້ລາຄາເທົ່າໃດ? ເຈົ້າ ລາຄາເຄື່ອງນີ້ເນາະ ຍ່ອມເຍົາຫຼາຍຕິໂນ ລາຄາເຄື່ອງນີ້ຢູ່ທີ່ 3,990,000 ກີບເທົ່ານັ້ນເນາະ. ນອກນີ້ຍັງບໍ່ພໍ ສັ່ງຊື້ກັນເຂົ້າມາໃນຊ່ວງນີ້ເນາະ ເຮົາຍັງມີໂປຣໂມຊັນແຖມປຣິນເຕີໃຫ້ທ່ານອີກໜຶ່ງເຄື່ອງຟຣີໆໄປເລີຍເນາະ. ປຣິນເຕີເຄື່ອງນີ້ແມ່ນ Canon IP2770 ເນາະ. ເຈົ້າ ໃຫ້ໄປເລີຍໜຶ່ງເຄື່ອງ. ແມ່ນແລ້ວ ລາຄາ 3,990,000 ກີບເທົ່ານັ້ນ ລູກຄ້າໄດ້ເຖິງສອງເຄື່ອງ ພາດກັນບໍ່ໄດ້ເລີຍ ສຸດຄຸ້ມເລີຍເນາະ ສຳລັບເຊັດນີ້ທີ່ເຮົາຈັດໂປຣໂມຊັນໃຫ້ເນາະ. ເຈົ້າ ສັ່ງຊື້ກັນເຂົ້າມາໄດ້ເລີຍທີ່ເວັບໄຊ eshopping.la ຫຼືແຟນເພຈ eShopping ການຄ້າອີເລັກໂທຣນິກຂອງຄົນລາວ. ນອກນັ້ນຍັງບໍ່ພໍເນາະ ເຮົາຍັງມີແອັບສັ່ງຊື້ຜ່ານມືຖືກັນໄດ້ແບບງ່າຍໆເລີຍເນາະ ຈະເປັນແອັບ eShopping ຫຼືໂທສອບຖາມລາຍລະອຽດເພີ່ມເຕີມເນາະ ໄດ້ທີ່ເບີ 030-911-9999 ເນາະ. ນອກຈາກນັ້ນເຮົາຍັງມີບໍລິການສົ່ງຟຣີທົ່ວປະເທດເນາະ. ສຸດທ້າຍນີ້ຢ່າລືມກົດໄລກົດແຊໃຫ້ເພຈເຮົາແດ່ເດີ. ເຈົ້າ ຂອບໃຈ. ຂອບໃຈ.